ກາບສະບາຍດີ ແລະ ກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງເດີ. ຄລິບນີ້ຈະມາເວົ້າກ່ຽວກັບແຮງງານເຮົາແລ້ວນະພີ່ນ້ອງ, ແຮງງານລາວແຫຼະນະພີ່ນ້ອງ. ກໍຄືເປັນຫຍັງແຮງງານລາວຈຶ່ງມາເຮັດງານໃນປະເທດໄທຫຼາຍນະພີ່ນ້ອງເນາະ? ທຳໄມແຮງງານລາວເຖິງມາທຳງານທີ່ປະເທດໄທເຍອະມາກໃນຊ່ວງຫຼັງໆນີ້ເນາະພີ່ນ້ອງ? ເຫດຜົນທີໜຶ່ງຫຼັກໆເລີຍນະພີ່ນ້ອງນະ, ໜຶ່ງມັນຈະແມ່ນເງິນເດືອນເນາະພີ່ນ້ອງ, ເງິນເດືອນເລີຍແຫຼະ ຫຼັກໆເລີຍນະພີ່ນ້ອງ. ສອງນີ້ແມ່ນພາສາປາກເວົ້າ, ສາມນີ້ແມ່ນໄປມາສະດວກເນາະພີ່ນ້ອງເນາະ, ໄປມາສະດວກ. ການທີ່ຄົນລາວຈະມາປະເທດໄທ ມີພາສະປອດ ມີເງິນກໍຂ້າມມາປະເທດໄທໄດ້ແລ້ວເນາະພີ່ນ້ອງເນາະ. ຖ້າໄປປະເທດອື່ນ ບໍ່ຮູ້ນະ, ເຮົາກໍບໍ່ເຄີຍໄປເນາະພີ່ນ້ອງ, ມັນອາດຈະຫຍຸ້ງຍາກເນາະພີ່ນ້ອງ ໃນການເດີນທາງໄປເນາະ, ໃນການເດີນທາງໄປ ແລ້ວກໍເລີຍເຮັດໃຫ້ຍາກ. ຢ່າງເຊັ່ນ ໄປເກົາຫຼີ ໄປຍີ່ປຸ່ນນີ້ເນາະ ຍາກແຮງເນາະ, ຕ້ອງໄປຮຽນພາສາ ຕ້ອງເສຍເງິນປະມານ 4-5 ພັນໂດລາພຸ້ນນະພີ່ນ້ອງ ຈຶ່ງຈະໄດ້ໄປເຮັດງານຢູ່ຕ່າງປະເທດເນາະພີ່ນ້ອງ. ເສຍເງິນໄປຮຽນພາສາ ແລ້ວກະເສຍເງິນ ຫຼັກໆກະເສຍເງິນໄປຮຽນພາສາເນາະພີ່ນ້ອງ. ຮຽນພາສາແລ້ວແລ້ວ ຕ້ອງລໍໃຫ້ແບບວ່ານາຍຈ້າງເກົາຫຼີມາເລືອກເອົາເນາະພີ່ນ້ອງ ວ່າຊິເອົາໃຜ ຊິເອົາໃຜໄປເຮັດງານ ກໍອີກເລື່ອງໜຶ່ງເນາະພີ່ນ້ອງ. ບັດນີ້ ຢູ່ປະເທດໄທບໍ່ໄດ້ແມ່ນແບບນັ້ນນະພີ່ນ້ອງ, ບໍ່ຈຳເປັນຕ້ອງເສຍເງິນຮຽນພາສານະພີ່ນ້ອງ, ບໍ່ຈຳເປັນຕ້ອງເສຍເງິນຮຽນພາສາ ແລ້ວກໍບໍ່ຈຳເປັນຕ້ອງຊື້ຕົ໋ວເຄື່ອງບິນວ່າຊີ້ຊະ, ຊື້ຕົ໋ວຍົນຫັ້ນແຫຼະເນາະພີ່ນ້ອງ, ບໍ່ຈຳເປັນຕ້ອງຊື້ຕົ໋ວເນາະ, ພາສາລາວຈະເອີ້ນວ່າຊື້ປີ້ເນາະພີ່ນ້ອງ, ບໍ່ຈຳເປັນຕ້ອງຊື້ເນາະ. ເພາະສະນັ້ນແລ້ວ ຄົນລາວກໍຈະນັ່ງລົດທົວຂ້າມໄປຂ້າມມາຢູ່ປະເທດໄທສະບາຍເນາະພີ່ນ້ອງ. ກໍຄືທຸກໆມື້ນີ້ນະພີ່ນ້ອງ ຂ້ອຍເຫັນຄົນແຖວບ້ານຂ້ອຍນະພີ່ນ້ອງ ພາແມ່ພາພີ່ພານ້ອງເຂົາເຈົ້າມາທ່ຽວໃນປະເທດໄທເນາະພີ່ນ້ອງເນາະ. ກໍຄືບາງຄົນເຮັດງານຕັ້ງແຕ່ຄົນນ້ອຍໆນະພີ່ນ້ອງ, ອັນນີ້ເວົ້າກ່ຽວກັບແຮງງານລາວ ກໍຄືເຮັດງານຕັ້ງແຕ່ຂ້ອຍນ້ອຍໆເນາະພີ່ນ້ອງ, ຕັ້ງແຕ່ຂ້ອຍຍັງແລ່ນປະເປືອຍຢູ່ກາງບ້ານຢູ່ເນາະພີ່ນ້ອງ. ປັດຈຸບັນເຂົາເຈົ້າກໍຍັງບໍ່ໄດ້ກັບບ້ານເລີຍເນາະພີ່ນ້ອງ, ຢູ່ປະເທດໄທຈົນ 20 ກວ່າປີແລ້ວມັ້ງພີ່ນ້ອງ, 20 ກວ່າປີແລ້ວພີ່ນ້ອງ. ປາໂທ້ ລ່າສຸດຂ້ອຍກໍເຫັນເນາະ ເພາະວ່າເຮົາບ້ານດຽວກັນເນາະ ຈະຮູ້ຈັກກັນວ່າ ເອີ ຄົນນັ້ນຄົນນີ້ ກໍຈະເປັນເພື່ອນກັນໃນໂຊຊຽວເນາະພີ່ນ້ອງ, ກໍຈະເຫັນວ່າ ໂອ້ ເຫັນເຂົາເຈົ້າພາພີ່ພານ້ອງ ພາພໍ່ພາແມ່ເຂົາເນາະ ພາພໍ່ພາແມ່ເຂົາມາເປີດຫູເປີດຕາ ມາໄປຕ່າງປະເທດເນາະພີ່ນ້ອງ. ກໍຄືແບບວ່າຫຼາຍຄົນແຮງໃດພີ່ນ້ອງ, ຊ່ວງຫຼັງໆນີ້ຈະເຫັນແບບວ່າເຂົາພາພໍ່ແມ່ເຂົາເຮັດພາສະປອດ ແລ້ວກໍພາພໍ່ແມ່ເຂົາໄປທ່ຽວທະເລ ໄປກິນໂນ່ນກິນນີ້ເນາະພີ່ນ້ອງເນາະ. ກໍຄືພາມາເຫັນຄວາມຈະເລີນໃນປະເທດໄທເນາະພີ່ນ້ອງ. ເອີ ເປັນການດີເດ້ພີ່ນ້ອງ, ເຊິ່ງຜູ້ເຖົ້າຜູ້ແກ່ແຖວບ້ານເຮົາເນາະພີ່ນ້ອງເນາະ ເຂົາເຈົ້າບໍ່ເຄີຍເຫັນເດ້ ຕຶກສູງໆ ຖະໜົນສູງໆເນາະພີ່ນ້ອງ. ອັນນີ້ບໍ່ເຄີຍເຫັນ ເຄີຍເຫັນແຕ່ໃນທີວີ ໃນໂທລະທັດເນາະພີ່ນ້ອງເນາະ. ໃນທີວີນີ້ເຂົາເຈົ້າກໍຈະເຄີຍເຫັນຢູ່ ໂດຍສະເພາະປະເທດໄທນີ້ ເຂົາເຈົ້າກໍຈະເຫັນບ່ອຍເນາະພີ່ນ້ອງ, ເນື່ອງຈາກວ່າຄົນລາວເບິ່ງລະຄອນໄທ ເບິ່ງຂ່າວໄທ ເບິ່ງຫຼາຍສິ່ງຫຼາຍຢ່າງກ່ຽວກັບປະເທດໄທເນາະພີ່ນ້ອງ, ເຫດບ້ານການເມືອງອີ່ຫຍັງ ກໍເບິ່ງທີວີຈາກປະເທດໄທ. ເພາະສະນັ້ນແລ້ວ ເຂົາກໍຈະເຫັນ ເວລາຂ້ອຍກໍເຫັນຜູ້ເຖົ້າຜູ້ແກ່ເຂົາເບິ່ງໂທລະທັດແລ້ວເຂົາເຫັນ ແລ້ວເຂົາກໍຈະອອນວ່າ ປາໂທ້ເນາະ ປະເທດເຂົາຕຶກລາງບ້ານສຸ ແມ່ນຫຍັງເຂົາເອີ້ນວ່າ ຕຶກລາງບ້ານຊ່ອງຄືມາສູງແທ້ພີ່ນ້ອງ. ເຂົາເຈົ້າວ່າ ເອີ ແລ້ວຊິນອນຈັ່ງໃດ ແລ້ວຊິຢູ່ຈັ່ງໃດ ກໍເຂົາກໍກັງວົນເນາະ. ແທ້ໆມັນກໍຕຶກສູງໆ ມັນກໍມີເຈົ້າຂອງໃນແຕ່ລະຫ້ອງແມ່ນບໍ່ພີ່ນ້ອງເນາະ. ຄອນໂດ ຢ່າງເຊັ່ນຄອນໂດເນາະ ມັນກໍມີຜູ້ເຊົ່າແຕ່ລະຫ້ອງ ແຕ່ລະຫ້ອງ ແຕ່ລະຫ້ອງເນາະ ປະມານນີ້ເນາະພີ່ນ້ອງເນາະ. ຖ້າຜິດກໍຂໍອະໄພເນາະພີ່ນ້ອງ. ເພາະສະນັ້ນຄົນທາງບ້ານເຮົາເຂົາກໍສົງໄສເນາະພີ່ນ້ອງ ເພາະວ່າຢູ່ທາງບ້ານນອກເຮົາເນາະ ເຂົາຈະຢູ່ກັນເປັນເຮືອນເລີຍພີ່ນ້ອງເນາະ ເປັນເຮືອນ ແລ້ວກໍບາງຄົນກໍເຮືອນສອງຊັ້ນ ບາງຄົນກໍເຮືອນຊັ້ນດຽວເນາະ. ແຕ່ຢູ່ປະເທດໄທເພິ່ນວ່າສອງສາມຊັ້ນເນາະພີ່ນ້ອງ. ກໍຄືເຮືອນຢູ່ລາວແບບວ່າສອງຊັ້ນສາມຊັ້ນ ກໍແບບວ່າບໍ່ໄດ້ສູງປານໃດນະພີ່ນ້ອງ, ແຕ່ມາເຫັນຢູ່ໃນທີວີເພິ່ນວ່າ ປາໂທ້ ຕຶກສູງ ແລະກໍອີ່ຫຍັງເຂົາເອີ້ນວ່າ ມີໄຟຍາມກາງຄືນອີກເນາະພີ່ນ້ອງ. ປາໂທ້ເນາະ ແຮ່ງເຮັດໃຫ້ເຂົາງົງໄປກັນໃຫຍ່ເນາະພີ່ນ້ອງ ເຮັດໃຫ້ເຂົາ ແລ້ວບັດນີ້ຄົນທີ່ໄດ້ມາກໍ ປາ ເຂົາເຈົ້າກໍເນາະ ແບບວ່າເບິ່ງງົງຫຼາຍເຕີບເນາະພີ່ນ້ອງເນາະ ງົງຫຼາຍເຕີບ ແບບວ່າ ໂອ້ ບາງຄົນກໍຕະລຶງແລ້ວນະພີ່ນ້ອງເນາະ ຕະລຶງແບບວ່າ ເອີ ບໍ່ກ້າໄປນັ້ນ ບໍ່ກ້າໄປນີ້ເນາະພີ່ນ້ອງເນາະ. ບາງຄົນກໍຢາກໄປເຫັນນັ້ນ ຢາກໄປເຫັນນີ້ເນາະ. ຫຼັກໆແລ້ວກໍຄືສ່ວນຫຼາຍແລ້ວຈະເຫັນເຂົາເຈົ້າໄປທະເລເນາະພີ່ນ້ອງ ໄປ ທ່ຽວທະເລ ໄປຫາກິນຂອງກິນ ອາຫານທະເລຫຍັງເນາະ. ຂ້ອຍເຫັນຫຼາຍຄົນເດ້ ສອງສາມຄອບຄົວແລ້ວເນາະ ອາດຈະຫຼາຍກວ່າຄອບຄົວເນາະ ເພາະວ່າຂ້ອຍຕິດເປັນໝູ່ກັນກໍແຄ່ສອງສາມຄອບຄົວທີ່ເຫັນເຂົາເຈົ້າພາແມ່ພາພໍ່ເຂົາໄປທະເລ ແລະ ພາຄອບຄົວເຂົາເຈົ້າໄປທ່ຽວທະເລຫັ້ນນະພີ່ນ້ອງ. ໂອ້ ເຮົາເຫັນແລ້ວກໍປາໂທ້ເນາະ ຖ້າມີໂອກາດ. ແຕ່ວ່າແມ່ຂ້ອຍເນາະ ລາວບໍ່ຢາກໄປເນາະ. ຂ້ອຍເຄີຍພາແມ່ຂ້ອຍໄປ ຂ້ອຍເຄີຍລອງຖາມແມ່ຂ້ອຍເນາະ ຂ້ອຍວ່າ ແມ່ ລອງໄປປະເທດໄທບໍ່? ລາວວ່າບໍ່ຢາກໄປແລ້ວ ລາວວ່າ ເພາະວ່າລາວເຄີຍມາເຮັດງານໃນປະເທດໄທເນາະພີ່ນ້ອງ. ລາວເຄີຍມາເຮັດງານໃນປະເທດໄທ ແລ້ວຕອນນີ້ອາຍຸລາວກໍຫຼາຍແລ້ວ ລາວບໍ່ຢາກໄປ ມັນເດີນລຳບາກຍາກເນາະພີ່ນ້ອງເນາະ. ກໍຄືໃນການນັ່ງລົດດົນໆ ອີ່ຫຍັງປະມານນີ້ຫັ້ນນະ ລາວບໍ່ມັກແລ້ວ ລາວວ່າບໍ່ຢາກນັ່ງລົດດົນໆເນາະພີ່ນ້ອງເນາະ. ເຮົາຊິພານັ່ງຍົນກໍບໍ່ມີເງິນເນາະພີ່ນ້ອງເນາະ ແລະ ອີກຢ່າງເຮົາກໍບໍ່ເຄີຍນັ່ງຍົນເນາະພີ່ນ້ອງ ບໍ່ຮູ້ວ່າຊິນັ່ງຈັ່ງໃດ ຊິໄປຈັ່ງໃດເນາະ. ເພາະສະນັ້ນແລ້ວກໍເລີຍບໍ່ໄດ້ພາລາວໄປ ແຕ່ອະນາຄົດກໍບໍ່ແນ່ເນາະພີ່ນ້ອງ ກໍບໍ່ຮູ້ຄືກັນເນາະວ່າຊິເປັນຈັ່ງໃດເນາະພີ່ນ້ອງ. ແຕ່ວ່າຂ້ອຍລອງຖາມລາວແລ້ວ ລາວວ່າບໍ່ໄປເນາະ ແມ່ບໍ່ຢາກໄປ ແມ່ຢູ່ປະເທດລາວນີ້ແຫຼະ ລາວວ່າປະມານນີ້ເນາະ. ເພາະວ່າຕອນລາວເປັນສາວລາວກໍໄປເນາະພີ່ນ້ອງ ໄປຕັ້ງແຕ່ສະໄໝບໍ່ມີໂທລະສັບເນາະພີ່ນ້ອງ ບໍ່ມີໂທລະສັບ ມີລຸ້ນກົດປຸ່ມບໍ ຫຼືບໍ່ ໜ້າຈະບໍ່ມີເລີຍລຸ້ນແມ່ຂ້ອຍນະ. ລຸ້ນນັ້ນກໍຄືເຂົາມີໂທລະສັບໂທຕູ້ຢູ່ເນາະ ໂທຕູ້ຢູ່ ເວລາຢາກໂທເມືອບ້ານນີ້ກໍກົດຕູ້ຢອດຫຼຽນຢູ່ເນາະ ສະໄໝນັ້ນເນາະພີ່ນ້ອງ. ກໍຄືເມື່ອກ່ອນກັບແມ່ຂ້ອຍນີ້ເນາະ ຄົນໃນບ້ານຈົນໄດ້ໄປຕາມຫາ ຄິດວ່າຫາຍສາບສູນແລ້ວເນາະພີ່ນ້ອງ ເນື່ອງຈາກວ່າບໍ່ໄດ້ຕິດຕໍ່ກັນດົນເນາະພີ່ນ້ອງ. ຄົນທາງບ້ານກໍຄິດວ່າຫາຍສາບສູນ ຈົນໄດ້ໄປນຳເນາະ ເພາະວ່າໄດ້ໄປນຳຈົນຮອດກຸງເທບ ຈົນຮອດບາງບອນນີ້ແຫຼະເນາະ. ລາວເຮັດງານສວນໝາກພ້າວຕອນນັ້ນ ກໍຄືແມ່ຂ້ອຍ ລາວຍັງຈຳໄດ້ຢູ່ ລາວວ່າເຄີຍເຮັດງານສວນໝາກພ້າວ ຊ່ຳຊິກິນໝາກພ້າວ ລາວວ່າ ປ້າ ຕ້ອງກິນແຕ່ນ້ຳໝາກພ້າວ ລາວວ່າ. ກໍແມ່ນເລື່ອງຈິງເນາະພີ່ນ້ອງ ຖ້າເຮົາເຮັດງານສວນໝາກພ້າວ ເຮົາກໍຈົນຂີ້ຄ້ານຢາກກິນພຸ້ນແຫຼະໝາກພ້າວເນາະ. ໂອ້ຍ ຂໍອະໄພນະພີ່ນ້ອງ ຈົນຂີ້ຄ້ານຢາກກິນພຸ້ນແຫຼະເນາະ. ຄືຢ່າງເຊັ່ນຂ້ອຍນີ້ເນາະ ຂ້ອຍກໍບໍ່ໄດ້ເຮັດງານສວນດອກພີ່ນ້ອງເນາະ ເຮັດງານໂຮງງານ ແຕ່ວ່າບາງທີເນາະ ໂຮງງານບໍ່ມີງານ ເຖົ້າແກ່ກໍ ຫຼືວ່ານາຍຈ້າງກໍໃຫ້ໄປຕັດຫຍ້າທີ່ສວນ ເຮົາກໍໄປຕັດຫຍ້າທີ່ສວນເນາະພີ່ນ້ອງ ໄປຕັດຫຍ້າທີ່ສວນ. ຫຼັງໆນີ້ງານກໍບໍ່ຄ່ອຍຫຼາຍ ແຕ່ວ່າພໍມີເຮັດກອກໆແກກໆ ແຕ່ວ່າຍັງບໍ່ໄດ້ໄປຕັດຫຍ້າເນາະ ກໍຄືຫຍ້າທີ່ສວນກໍຍາວພໍສົມຄວນແລ້ວ. ຕອນນີ້ກໍຄືຕ້ອງຖ້າໃຫ້ຄົນລົງ ຕ້ອງຖ້າໃຫ້ຄົນຫຼາຍໆກ່ອນເນາະ ຈຶ່ງໄປຕັດເນາະພີ່ນ້ອງ ເພາະວ່າຍັງບໍ່ມີເດ້ ຍັງບໍ່ມີອັນນັ້ນ ຍັງບໍ່ມີຄົນ ຄົນຍັງບໍ່ຫຼາຍເນາະພີ່ນ້ອງ ກໍເລີຍຍັງບໍ່ໄດ້ຕັດຫຍ້າເນາະ. ຖ້າມີກໍຊິໄດ້ໄປຕັດຫຍ້າປະມານນີ້ເນາະພີ່ນ້ອງເນາະ. ຄລິບນີ້ກໍຊິຈົບປະມານນີ້ເນາະພີ່ນ້ອງ. ກາບຂອບຄຸນຂອບໃຈທຸກໆຄົນເນາະພີ່ນ້ອງ ແຕ່ເບິ່ງແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ກໍຄືແບບວ່າກ່ຽວກັບຄົນລາວ ແລ້ວກໍກ່ຽວກັບ ອີ່ຫຍັງກໍເອີ້ນວ່າ ກ່ຽວກັບຊີວິດປະຈຳວັນເນາະພີ່ນ້ອງເນາະ ກໍຄືເລົ່າປະສົບການ ແລ້ວກໍປະສົບການທີ່ເຄີຍຟັງມາ ແລະ ເຄີຍໄດ້ຍິນມາເນາະພີ່ນ້ອງ ເຮົາກໍມາເລົ່າຕໍ່ເນາະພີ່ນ້ອງເນາະ ປະມານນີ້ເນາະພີ່ນ້ອງ. ກາບຂອບຄຸນຂອບໃຈທຸກໆຄົນເນາະພີ່ນ້ອງ ທີ່ເບິ່ງແຕ່ຕົ້ນຈົນຈົບເນາະພີ່ນ້ອງ. ຂອບໃຈອີ່ຫຼີເນາະພີ່ນ້ອງ. ຜິດພາດປະການໃດກໍຂໍອະໄພເນາະ. ບາຍບາຍ.